ບາຍດີພີ່ນ້ອງ, ມື້ນີ້ພໍ້ກັບນ້ອງນາງອີກແລ້ວເນາະ. ມື້ນີ້ນ້ອງນາງຊິພາພີ່ນ້ອງມາກິນເຂົ້າແລງນຳກັນເນາະ. ແຈ່ວປາທູພີ່ນ້ອງ, ປົ່ນປາທູ ແລ້ວກໍມີໝຶກພ້ອມເດ້ພີ່ນ້ອງ. ວ່າມັນຊິຂວາມເນາະ, ມາກິນກັນເລີຍພີ່ນ້ອງ. ກ່ອນອື່ນເນາະ, ກ່ອນທີ່ພີ່ນ້ອງຊິໄປຮັບຊົມຄລິບນ້ອງນາງກິນເນາະ, ນ້ອງນາງກໍຂໍຝາກໃຫ້ພີ່ນ້ອງເປັນກຳລັງໃຈໃຫ້ນ້ອງນາງເດີ ໂດຍການກົດໄລ້ ກົດແຊ ແລ້ວກໍກົດຕິດຕາມເນາະພີ່ນ້ອງ. ເພື່ອເປັນກຳລັງໃຈໃຫ້ນ້ອງນາງເຮັດຄລິບຕໍ່ໆໄປເນາະພີ່ນ້ອງ. ມາລົງມືກິນກັນເລີຍເນາະ. ເຂົ້າແລງພີ່ນ້ອງເອີຍ, ຫາກະເຮັດແລ້ວ. ເມື່ອຍໆ ໃຫ້ພີ່ນ້ອງມານະ. ເຂົາເຈົ້າຮ້ອງວ່າໝາກຫວາຍເດ້ນະ, ໝາກຫວາຍພີ່ນ້ອງ. ງາມໆ ນ້ອງນາງຊີມເບິ່ງແລ້ວ ຫວານໆ. ນ້ອງນາງເອົາມາເພີ່ມໃຫ້ມີສີສັນ ແລ້ວກໍໝາກແງວພີ່ນ້ອງນະ, ງາມໆ. ໝາກແງວປ່າ ມີແຕ່ແນວງາມໆ. ບັງຫູກິນບໍ່ເນາະພີ່ນ້ອງ. ຜັກເຮົາກໍມີພີ່ນ້ອງ, ຜັກກາດຂາວສົດ ແລ້ວກໍຜັກກາດຂາວລວກ, ໝາກສະເວີ ບ້ານນ້ອງນາງຮ້ອງໝາກສະເວີ. ກິນກັນເລີຍພີ່ນ້ອງ. ມາເດີພີ່ນ້ອງ ກິນນຳກັນ. ເຂົ້າໜຽວຕິບໜຶ່ງ ສ່ຳໜ້ານ້ອງນາງເລີຍ ເພື່ອຊິຫາມຸມຖ່າຍໄດ້. ແຈ່ວປາທູ. ແຊບພີ່ນ້ອງເອີຍ, ຫິວເຂົ້າແລ້ວບັດນີ້. ມັນຈະອຽງບໍ່ພີ່ນ້ອງ? ບໍ່ເຫັນກັບເລີຍນະພີ່ນ້ອງ, ມີແຕ່ຈະອຽງເຕັມຢູ່. ອັນນີ້ກໍນ້ອງນາງລວກໝຶກເດ້ພີ່ນ້ອງ, ລວກປາໝຶກ. ນ້ຳເຮຍພີ່ນ້ອງເອີຍ, ພໍດີເລີຍ, ພໍດີລົງໃສ່ແຈ່ວປາເລີຍ, ແຊບໆ ນຳກັນ. ມະເຂືອ. ເປີດມັນກອກເລີຍ ມັນກອກກໍຫິວ. ໝຶກກໍຄືໝຶກແງວພີ່ນ້ອງນະ, ງາມກະດອກ ໝາກຫວາຍກໍງາມໆ. ຮ້ອນໆ ພີ່ນ້ອງເອີຍ. ຂໍປະທານໂທດພີ່ນ້ອງ ຂ້ານ້ອຍສົມຄວນຕາຍ. ຮ້ອນໆ ນະ ຈະເຮັດກິນເພື່ອຊິແລ້ວ. ນີ້ພໍດີເລີຍ ພານ້ອງໄປຫຼິ້ນວ່າ. ບໍ່ແມ່ນວ່ານ້ອງນາງເຮັດເອົາເດີພີ່ນ້ອງ ກິນແບບນີ້ ນ້ອງນາງເປັນຄົນກິນແບບນີ້ມາແຕ່ໃດ ກິນຄືຫິວ ກິນຄືພ້າວນະພີ່ນ້ອງ. ແຊງເຂົ້າບໍ່ພີ່ນ້ອງ ບໍ່ຢາກເຫັນແບບນັ້ນເນາະ ບໍ່ຕ້ອງເຮັດແບບນີ້ເນາະ ຊ່າງພີ່ນ້ອງ ເບິ່ງສີສັນໝາກແງວໄປກ່ອນ. ປາໝຶກພີ່ນ້ອງ ເຂົ້າປາກຄ່ະ ຮຽບຮ້ອຍ. ມືກ້ອງຢາກນອນແລ້ວພີ່ນ້ອງເອີຍ. ເປັນນຳດອກໄຜ່ເດີພີ່ນ້ອງ ເປັນມືດໆ ຂາວໆ ດຳໆ ກໍຢ່າວ່າກັນເນາະພີ່ນ້ອງ ມືໃໝ່. ແຈ່ວປາພີ່ນ້ອງ ຄືຊິບໍ່ເຫັນຫຍັງເນາະພີ່ນ້ອງ. ເຂົ້າທີ່ແຫຼະພີ່ນ້ອງ. ນ້ອງນາງຊິໄດ້ຂໍຕົວລາພີ່ລານ້ອງໄປແລ້ວເດີບັດນີ້ພີ່ນ້ອງ. ອີ່ຕົນມືກ້ອງ ເພິ່ນກໍຫິວເຂົ້າຄືກັນພີ່ນ້ອງເອີຍ. ດຽວເດີພີ່ນ້ອງ ນ້ອງນາງຊິເອົາອັນນີ້ໃຫ້ເບິ່ງ. ນີ້ພີ່ນ້ອງ ງາມໆ. ໝາກຫວາຍ ໝາກແງວ ແງວປາ ໝາກຫວາຍປາ ງາມເນາະພີ່ນ້ອງ. ສຸດຍອດເລີຍຄວາມງາມ ແຊບອີກ. ນ້ອງນາງກໍຂໍຕົວລາໄປກ່ອນເດີພີ່ນ້ອງ ບັດນີ້.